ບໍ່ມີຂອງຝາກແລ້ວ ລະວ່າຊິເມືອ. ບໍ່ເປັນຫຍັງ ບໍ່ເປັນຫຍັງ. ໝາກເຜັດກໍບໍ່ມີ. ຫຶ? ໝາກເຜັດ ໝາກໝີ່ກໍບໍ່ມີໝົດ. ໝາກເຜັດມີແຕ່ຊ່ຳນີ້. ໂອ້ຍ ບໍ່ເປັນຫຍັງ ໃຫ້ຝາກໃຫ້ລະບ່າວມື້ອື່ນ ບໍ່ເປັນຫຍັງ ບໍ່ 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 ບໍ່. ຂ້ອຍຊິຝາກໃຫ້ລະບ່າວ ໄອ້ຕະລັງ ໄອ້ຕະລັງ. ຮະ? ຝາກໃຫ້ລະບ່າວ ບໍ່ມີ. ໃສຊິຝາກໃຫ້ລະບ່າວ? ໂອ້ຍ ບໍ່ເປັນຫຍັງ ເອົາໄວ້ກິນໂລດຊຸມເຈົ້ານະ. ບໍ່ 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 ບໍ່. ເຮົາຂອບໃຈຄືກັນເດ້ ລະວ່າຕີມາຊ່ອຍ. ບໍ່ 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 ເອົາມ້ຽນ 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 ເອົາມ້ຽນກິນໂລດ. ເອົາມ້ຽນໂລດ ເອົາມ້ຽນໂລດ. ຍັງຢູ່. ເອົາ ກາບສະບາຍດີ ແລະ ສະຫວັດດີເດີ ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ມາພົບມາພໍ້ກັນອີກຄືເກົ່າຄືເດີມພີ່ນ້ອງ. ຢູ່ທີ່ເຮືອນນ້ອງມາຍ ນ້ອງທາຍ ພີ່ນ້ອງເອີຍເນາະ. ອໍ ເອົາ ມາກໍມາເຈີຊຸມເພິ່ນເຮັດຫຍັງເດ້ເນາະ. ສະບາຍດີເດີ. ສະບາຍດີ ສະບາຍດີ ສະບາຍດີເນາະ. ອໍ ບັກພິກສົດໆເລີຍນີ້ເນາະ. ໂດຍ ຂໍອະນຸຍາດເດີ ເນາະ. ໄປເກັບມາແຕ່ສວນບໍ່ນີ້? ໂດຍ ເກັບແຕ່ໄຮ່. ເກັບຢູ່ໄຮ່. ໂດຍ. ເປັນຫຍັງຄືອັນນ່າ ກຶກໆຢູ່? ເປັນຫວັດບໍ່? ບໍ່. ຮະ ຖືກຄວັນໄຟ. ໂດຍ. ສະບາຍດີຕູ້ເດີ. ພີ່ນ້ອງເອີຍເນາະ. ຕົ້ມຫຍັງອີກຫັ້ນນະ ອີ່ຫຼ້າ? ຕົ້ມໜໍ່ໄມ້. ໜໍ່ໄມ້ອີກແລ້ວ. ທີມງານກິນ. ມາໃຫ້ທີມງານກິນ. ຄືເກົ່າຄືເດີມເນາະ. ໂດຍ. ອັນນີ້ໝາກຫຍັງອັນນີ້? ໝາກເຜັດ. ຮະ? ໝາກເຜັດ. ເອົ້າ ໝາກພິກມັນຄືເປັນແບບນີ້? ແບບນີ້ກໍມີ. ແຊບບໍ່? ແຊບຄືກັນ. ຂ້ອຍບໍ່ເຄີຍກິນຈັກເທື່ອ ໝາກບອມໆແບບນີ້ເນາະ. ໂດຍ. ໝາກພິກຫວຽດນາມບໍ່? ໂດຍ. ໂດຍ. ພີ່ນ້ອງເອີຍເນາະ ເຜັດຄືກັນບໍ່? ມັນບໍ່ໄດ້ເຜັດ. ເຜັດຄືໂຕນີ້ຄືກັນ. ເຜັດຫຼືບໍ່ເຜັດ? ບໍ່. ບໍ່ເຜັດ. ໂດຍ. ລອງເບິ່ງດູຊະ. ບໍ່ໃສ່ ຢາກ. ຢ້ານມັນເຜັດ. ອ້າວ ເຈົ້າວ່າມັນບໍ່ເຜັດ ແຕ່ວ່າຊິໃຫ້ລອງ. ມັນບໍ່ເຜັດກໍຢາກກິນ. ປ້ອມຄັກອີ່ຫຼີພີ່ນ້ອງເອີຍເນາະ. ໂອ້ ບາດມັນສຸກມັນກໍສີແບບນີ້ຄືກັນບໍ່? ໂດຍ. ແບບນີ້ຄືກັນ. ສີແດງແບບນີ້ເນາະ. ໂດຍ. ບໍ່ແມ່ນນ້ຳຖ້ວມສວນເຮົາຫຼາຍໂຕນີ້. ໂອ້ ຢາກໄດ້ພັນມາປູກໄວ້ຢູ່ເດ້ພີ່ນ້ອງ. ມັນດົກບໍ່ນ້ອງມາຍ? ຮະ? ມັນດົກ. ດົກຢູ່ເນາະ. ໂດຍ. ຄືມະເຂືອນີ້ພີ່ນ້ອງເອີຍເນາະ. ມັນກໍງາມແລ້ວແບບນີ້. ປ້ອມໆແບບນີ້ເນາະ. ໂດຍ ໂຕກໍສຸກງາມເລີຍເດ້. ມີບໍ່ໝາກສຸກມັນ? ມີຢູ່. ບໍ່ ຂ້ອຍຢາກໄດ້ ຂ້ອຍຊິເອົາມາຫວ່ານໄວ້. ໂດຍ ຢູ່ໃສ? ມັນສຸກກ່ອນນະຫວ່ານ. ເອົ້າ ຈົວະໝາກອັກອັນດຽວນະ. ນີ້ພີ່ນ້ອງເອີຍ ໝາກພິກ ນ້ອງໆເພິ່ນວ່າໝາກພິກຫວຽດນາມວ່າຊັ້ນ ພີ່ນ້ອງເອີຍເນາະ. ນີ້ ມັນສຸກກໍເປັນແບບນີ້ເລີຍ. ຫວຽດນາມກໍມີນີ້. ອັນນັ້ນ ຕົ້ນມັນກໍໃຫຍ່ບໍ່? ໂດຍ. ມັນກໍໃຫຍ່ຢູ່ ຄືຕົ້ນໝາກເຜັດໂຕນີ້. ບໍ່? ໂດຍ. ຕິດໃຈແຕ່ໝາກພິກໜ່ວຍດຽວນີ້ແຫຼະຂ້ອຍ. ນີ້ ຢາກໄດ້ເອົາມາປູກ. ຫຼາຍດີ ເຮົາປູກຢູ່ສວນໄຮ່. ບໍ່? ໝົດນ້ຳຕາຍໝາກເຜັດໂຕນີ້. ຫຶ? ເຮົາປູກຢູ່ສວນເຮົາຢູ່ ໝົດນ້ຳຖ້ວມແລ້ວ. ບໍ່ ນ້າບ່າວວ່າບໍ່ຮູ້ວ່າລົດຊາດມັນຊິເປັນແບບໃດ ອັນລົດຊາດໝາກພິກ ອັນໝາກປ້ອມອັນນີ້ນະ. ໂດຍ ໝາກພິກເຮົາເອງເດ້. ມັນຊິອອກແບບຫວານໆບໍ່ ຫຼືແນວໃດ? ໂອ້ ໃສ່ຢູ່ໃນປ່າແຊບ. ອັນນີ້ນະ ແກງໃສ່ໜໍ່ໄມ້. ໂດຍ. ເນາະ ໃສ່ລູກໂດດ ພີ່ນ້ອງເອີຍເນາະ. ໂດຍ ຂ້ອຍໝົດໃຫ້ຕົ້ມແລ້ວໜໍ່ໄມ້. ນ້ອງຫຼ້ານ້ອຍເດ້ ເພິ່ນແກງໜໍ່ໄມ້ຢູ່. ບໍ່ຮູ້ວ່າເພິ່ນມີໝາກພິກດິບແບບນີ້ໃສ່ບໍ່ ຫຼືວ່າຈັ່ງໃດເນາະພີ່ນ້ອງ. ຄັນວ່າບໍ່ມີກະ ອັນນ່າ ໄປໃຫ້ນ້ອງເພິ່ນແກງໃສ່ນັ້ນກໍໄດ້. ໂດຍ. ເນາະ ນີ້ແບບນີ້ກໍແຊບ ໃສ່ແກງໜໍ່ໄມ້. ແມ່ນ ອັນໝາກພິກອັນນີ້ກໍແກງໃສ່ໜໍ່ໄມ້ກໍແຊບ ຄືນ້ອງທາຍເວົ້າຢູ່ພີ່ນ້ອງເນາະ. ໝາກຂາວໆແບບນີ້ນະ ນີ້ໝາກພິກແບບນີ້ນະ ອັນປົ່ນກິນກັບອັນນັ້ນກໍໄດ້ ເນາະ. ໂດຍ ຫຼາຍຊະນິດເດ້ ໝາກພິກນີ້. ອີຫຍັງ? ໝາກພິກ ຕຳໃສ່ໝາກນາວພີ່ນ້ອງເນາະ ເຮັດແຈ່ວໝາກນາວ ນີ້ໝາກພິກອັນນີ້ນະ ແຈ່ວໝາກນາວ ແລ້ວກໍກິນໜໍ່ໄມ້ສຸກ ເອີຍ ໜໍ່ໄມ້ຕົ້ມພີ່ນ້ອງເອີຍເນາະ. ອັນນີ້ມະເຂືອເນາະ. ໂດຍ ມະເຂືອເອົາຢູ່ພູໝົດ. ເອົາຢູ່ໄຮ່. ຊຸມເຈົ້າປູກແມ່ນບໍ່? ໂດຍ. ໂອ້ ຄັກຢູ່. ປີກາຍນີ້. ມື້ນີ້ຊຸມເຈົ້າໄປໃສມາ? ໄປຫາໜໍ່ໄມ້ ມື້ນີ້ຝົນຕົກບໍ່ໄດ້ໄປເສຍຫຍ້າ. ໄປຫາໜໍ່ໄມ້. ໂດຍ ພຸ້ນໜໍ່ໄມ້ເຮົາຕົ້ມ. ໄປຫາໜໍ່ໄມ້ລົມ. ໃສ ບາດນີ້ແລ້ວ ຮຽບຮ້ອຍ. ລົ້ມ. ໂດຍ. ພະລາດ. ໂດຍ. ມື້ນີ້ເຮົາໄປ ໄປ ມືໄປຖືກຫຍັງ? ຖືກໄມ້. ຖືກໄມ້. ໂດຍ. ໂດຍ. ອໍ ໄມ້ຄົມແຮງບໍ່? ໂດຍ. ໂດຍ. ບາດເລີຍເນາະ. ໂດຍ. ເລືອດອອກຫຼາຍບໍ່ເນາະ? ຫຼາຍຢູ່. ບໍ່ເປັນຫຍັງ ຕ້ອງສູ້ໄຟ. ຮະ? ຕ້ອງສູ້. ຕ້ອງສູ້. ໂດຍ. ອໍ ມັນໃກ້ຫົວໃຈເນາະ. ໂດຍ. ນີ້ແຕ່ໃນ ໃຊ່ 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 ເບິ່ງໃໝ່ດູ ເບິ່ງໃໝ່ມັນບາດແບບໃດ? ໂອ້ ພີ່ນ້ອງເນາະ ຫຼາຍ ເຕີບໜຶ່ງເນາະ. ເລືອດອອກຫຼາຍບໍ່? ບໍ່ຮູ້. ບໍ່ຫຼາຍ. ເຈົ້າບໍ່ໄດ້ເປັນຫຍັງບໍ່? ເຮົາໄປກັບແມ່. ບໍ່ເປັນຫຍັງ. ອໍ ອັນນີ້ເພິ່ນບໍ່ໄດ້ໄປ. ໂດຍ. ເຮົາໄປຄືກັນ ໄປກັບແມ່ ເຮົາໄປສອງຄົນ. ເຮົາກໍໄປ. ໄປທີ່ໃໝ່ມາແລ້ວບໍ່? ໂດຍ ໄປ ຂ້ອຍໄປລົງຕົວນັ້ນ. ລົງຕີນເສົາ. ຕີນເສົາມາແລ້ວ. ໂດຍ ມາແລ້ວ. ຄັກໆໆ ເຫັນຕີນເສົາແລ້ວເນາະ. ໂດຍ. ໂດຍ ດີໃຈແລ້ວ. ຍິ້ມເລີຍທັງສອງສາວພີ່ນ້ອງເນາະ. ຈັກໜ້ອຍເຫັນຕົ້ນເສົາມາອີກຢູ່ ແຮງຄັກ. ຮະ ຊິກິນຫຍັງຫັ້ນນະ? ບໍ່. ຊິກິນບັກຜິກໃຫ້ຂ້ອຍເບິ່ງ. ບໍ່. ຢ້ານມັນເຜັດ. ຢ້ານມັນເຜັດອີ່ຫຼີ. ພີ່ນ້ອງເອີຍເນາະ. ໂອ້ ນ້ອຍຄັກອີ່ຫຼີນີ້ເນາະ ສຸດຍອດເລີຍພີ່ນ້ອງ. ໝາກນ້ອຍໆນີ້ກິນຄຳດຽວໂລດແຫຼະນີ້. ຮະ ມັນກະເຜັດແຮງບໍ່? ໂອ້ຍ. ຮະ? ຄົນຊື້ໜໍ່ໄມ້. ເອົາ ຄົນຊື້ໜໍ່ໄມ້ບໍ່? ນີ້ໄມ້. ເອົາ ເອົາ ໃສ ໜໍ່ໄມ້ກ່ອນ. ຄົນມາຊື້ໜໍ່ໄມ້ພີ່ນ້ອງເນາະ. ໂດຍ ເຮົາຂາຍ ຂອງໃຜ ຂອງໃຜ? ຂອງເຮົາ ຂອງນ້ອງທາຍ. ເຮົາຂາຍສອງຖົງ. ບໍ່? ໂດຍ. ຖົງເທົ່າໃດນ້ອງຂາຍ? ຖົງ 25 ຖົງ 20 ພັນກໍເອົາ 10 ພັນກໍເອົາໝົດ. ຖົງຫ້າກໍເອົາ. ຖົງຫ້າກໍເອົາ ຖົງ 20 ກໍເອົາ. ໂດຍ. ຂາຍໄດ້ເບິດ. ໂດຍ. ບໍ່ມີຄົນຊື້ກໍກິນ ຕົ້ມກິນອີກ. ຕົ້ມກິນຫວານໆເນາະ. ໂດຍ. ອໍ ມື້ນີ້ໄປຫາໄດ້ຫຼາຍເນາະ. ໂດຍ ໄດ້ຫຼາຍ ຈົນໄດ້ຂາຍເນາະ. ໃນໝໍ້ນີ້ເດ້ນ້ອງມາຍເປັນແບບໃດ? ມີແຕ່ໜໍ່ໃຫຍ່ໆບໍ່? ໂດຍ. ຊ່ວງນີ້ກໍໜໍ່ໄມ້ຢ່າງດຽວພີ່ນ້ອງເນາະ ໜໍ່ໄມ້ ໜໍ່ໄມ້. ຫຼາຍຢູ່ ມີແຕ່ໂຕຂາວໆ. ໃສ? ນີ້. ໂອ້ ຄົນກຸ້ມ. ອໍ ໜໍ່ໄມ້ບົງບໍ່? ໂດຍ ນີ້ກໍໄຂ່. ຕົ້ມໄຂ່ໃສ່ພ້ອມ. ໂດຍ ແຕ່ເມື່ອວານນີ້ບ່າວຈັນຕີມາໃຫ້ ຊື້ຄົກແດ່. ຮະ? ຊື້ຄົກ. ຊື້ຄົກພ້ອມ. ໂດຍ. ປາແດກແດ່ ຊື້ໃຫ້. ປາແດກພ້ອມ. ໂດຍ ໝາກເກືອ. ມີຂ່າວດີຢູ່ບໍ່? ເມື່ອວານນີ້ມີຂ່າວດີບໍ່? ບໍ່. ກໍຂ່າວດີແຫຼະ ໄດ້ຄົກໄດ້ຫຍັງ. ໂດຍ ກໍດີໃຈແລ້ວ ມີຄົກ ໄດ້ປາແດກແປ້ງນົວພ້ອມ ບໍ່ເຈາະ. ຂອງຄື ໄອ້ຂອງຄົວເຮືອນຊ້ຳຄັກແລ້ວ. ປາໂຕ ຮ້ອນ. ມັນເລີ່ມຈືດແລ້ວບໍ່ຊານະຮະ? ບໍ່ຮູ້ຄືກັນ. ມາແຖວນີ້ນະ ກິນແຕ່ໜໍ່ໄມ້ພີ່ນ້ອງເນາະ. ມາເຮືອນນ້ອງທາຍ ນ້ອງມາຍນີ້ ກິນໜໍ່ໄມ້ ແກງໜໍ່ໄມ້. ຈັກມື້ໃດລະຊິໄດ້ກິນແກງໜໍ່ໄມ້ ຮັກໜໍ່ໄມ້ຕົ້ມນີ້ໄດ້ກິນນຳເພິ່ນດຸຢູ່ພີ່ນ້ອງເນາະ. ໜໍ່ໄມ້ເພິ່ນຕົ້ມແລ້ວກໍເພິ່ນກໍເອົາໄປໃຫ້ກິນພີ່ນ້ອງເນາະ. ສູ່ກິນຢູ່ພຸ້ນແຫຼະ ຢູ່ກະຕ໊ອບເຮືອນນ້ອງຫຼ້ານ້ອຍພຸ້ນແຫຼະພີ່ນ້ອງເອີຍເນາະ. ຢາກໃຫ້ມັນຈືດກ່ອນ. ມື້ອື່ນເມືອປະແລ້ວ ມື້ອື່ນ. ມື້ອື່ນ. ແມ່ນ ນ້າບ່າວຊິກັບບ້ານແລ້ວມື້ອື່ນ. ໂດຍ ເນາະ ບໍ່ມີຂອງຝາກມື້ອື່ນ. ບໍ່ເປັນຫຍັງ ບໍ່ເປັນຫຍັງ ຂອບໃຈ. ບໍ່ໄດ້ໄປຫາມື້ອື່ນ ມື້ອື່ນວັນອາທິດ. ແມ່ນ ມື້ອື່ນວັນອາທິດເພິ່ນບໍ່ໄດ້ເຮັດວຽກພີ່ນ້ອງເອີຍເນາະ. ໂດຍ ເພິ່ນຢຸດພີ່ນ້ອງເອີຍ. ມື້ອື່ນເນາະ ເພາະວ່າມື້ນີ້ເປັນມື້ທີຫ້າ ຫ້າ ຫົກ ເຈັດ ພີ່ນ້ອງເອີຍເນາະ. ໂອ້ ຊິຮອດອາທິດໜຶ່ງແຫຼະ ແປັບໆດຽວ ຄືວ່າມາແປັບດຽວນະ ຊິຮອດອາທິດອີກແລ້ວ. ໂອ້ຍ ບໍ່ມີຂອງຝາກແລ້ວ ລະວ່າຊິເມືອ. ບໍ່ເປັນຫຍັງ ບໍ່ເປັນຫຍັງ. ໝາກເຜັດກໍບໍ່ມີ. ຫຶ? ໝາກເຜັດ ໝາກໝີ່ກໍບໍ່ມີໝົດ. ໝາກເຜັດມີແຕ່ຊ່ຳນີ້. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ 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 ບໍ່. ຂ້ອຍຊິຝາກໃຫ້ລາວບ່າວ ໄອ້ຕະລັງ ໄອ້ຕະລັງ. ຮະ? ຝາກໃຫ້ລາວບ່າວ ບໍ່ມີ. ໃສຊິຝາກໃຫ້ລາວບ່າວ? ໂອ້ຍ ບໍ່ເປັນຫຍັງ. ເອົາໄວ້ກິນໂລດຊຸມເຈົ້ານະ. ບໍ່ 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 ເຮົາຂອບໃຈຄືກັນເດ້ ແບບວ່າຕີມາຊ່ອຍ. ບໍ່ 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 ເອົາມ້ຽນ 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 ເອົາມ້ຽນກິນໂລດ. ເອົາມ້ຽນໂລດ ເອົາມ້ຽນໂລດ. ຍັງຢູ່ ຍັງຫຼາຍ ຈະເຕັມ. ມື້ອື່ນຜູ້ຂ້ອຍເມືອ. ມື້ອື່ນກໍຝາກແຕ່ມື້ນີ້ແຫຼະ. ໂອ້ຍ ຝາກແຕ່ມື້ນີ້. ໂດຍ ກໍຫ່ຽວໝົດແລ້ວເຮີ້ຍ. ໃສ່ຢູ່ລົດນັ້ນ. ມັນບໍ່ໄດ້ຫ່ຽວ. ໂອ້ ນ້ຳໃຈເພິ່ນພີ່ນ້ອງເອີຍເນາະ ເວົ້າບໍ່ເອົາ ບໍ່ເອົາ ກໍຊິເອົາໃຫ້ຢູ່. ເອົາໄວ້ກິນຊະ ເອົາໄວ້ກິນ ເອົາໄວ້ໄປຂາຍພ້ອມ. ຂ້ອຍໄປເອົາອີກ ຂ້ອຍ ເອົາອີກຢູ່ໄຮ່. ໂອ້ ຍັງໄດ້ພໍກິນ ຍັງໄດ້ພໍກິນຢູ່. ໝາກພິກຊິກິນຫຼາຍປານໃດເດ້ ເອົາໃຫ້ນ້ອຍໆກໍໄດ້. ຊຸມເຈົ້າກໍເອົາໄວ້ກິນແດ່ ບໍ່ເປັນຫຍັງ ບໍ່ຕ້ອງເອົາໃຫ້ນ້າບ່າວເບິດດອກ. ບໍ່ເປັນຫຍັງ ພີ່ນ້ອງເອີຍ. ມື້ຈັນ ພໍກິນແລ້ວ ພໍກິນແລ້ວ ພໍແລ້ວ ກິນຫຍັງ. ຊຸມເຈົ້າກໍບໍ່ມີໝາກພິກກິນແລ້ວ ເອົາໃຫ້ນ້າບ່າວເບິດ. ມີແລ້ວ ຮະ ເອົາຢູ່ພຸ້ນ ເອົາຢູ່ໄປໄຮ່ນັ້ນຍັງຢູ່. ມີ ໝາກພິກຢູ່ນຳບ້ານກໍພໍມີຢູ່ເດ້ ໝາກພິກຫ້າວນະ ພິກຫ້າວບ້ານຂ້ອຍແຮ່ງປູກຫຼາຍຊ້ຳ. ບໍ່ມີຂອງຝາກຫຼາຍ ມີແຕ່ ຮະ ມີແຕ່ຖົງເຜັດຜູ້ດຽວ. ຊິເປັນຫຍັງ ພີ່ນ້ອງເອີຍເນາະ. ໂອ້ຍ ເອົາໝາກພິກໃຫ້ ພີ່ນ້ອງເອີຍເນາະ. ໝາກພິກ ລະບ່າວກໍດີໃຈແລ້ວ. ໂອ້ຍ ພີ່ນ້ອງເອີຍເນາະ ຄືບໍ່ເອົາມ້ຽນ ຄືບໍ່ເອົາມ້ຽນຂາຍ? ບໍ່ດອກ. ຮະ? ບໍ່. ເຂົາບໍ່ໄດ້ຂາຍ ບໍ່ໄດ້ຂາຍ. ສ່ຳນີ້ກໍໄດ້ແລ້ວເດ້ 10-20 ພັນແລ້ວເນາະ ພີ່ນ້ອງ. ເຂົາຂາຍແລ້ວ. ຫື? ຂາຍແລ້ວ ຫ້າຖົງ ຍັງສີ່ຖົງ. ບໍ່ເປັນຫຍັງດອກ ໃຫ້ລະບ່າວເດ້. ກິນເບິດລະບໍ່ໝີ່? ຍັງຢູ່. ຍັງບໍ່? ໂດຍ. ມີບ່າວຈັນ. ໃຈທາງບ່າວຈັນ ທາງຜູ້ໃຫຍ່ໃຈດີ ທາງທີມງານແລ້ວ. ຂ້ອຍຊິເອົາໝີ່ໃຫ້ຊຸມເຈົ້າເດີ ເອົາໝີ່ເອົາໄວ້ໃຫ້ຊຸມເຈົ້າຕົ້ມກິນ ມື້ໃດບໍ່ມີອາຫານກໍຕົ້ມໝີ່ ພີ່ນ້ອງເນາະ. ອາຫານຫຼັກໆເລີຍເດ້ ພີ່ນ້ອງ ຢູ່ບ້ານນອກບ້ານນາເຮົາເນາະ ຄືຂ້ອຍຄືກັນ ຄັນວ່າບໍ່ໄດ້ອອກໄປຂ້າງນອກ ຄັນວ່າມີໝີ່ຂ້ອຍກໍຕົ້ມກິນ ແບບວ່າມັນສຳເລັດຮູບຫັ້ນນະ ແຕ່ວ່າມັນກິນງ່າຍ ພີ່ນ້ອງເອີຍເນາະ. ອັນນີ້ເອົາໃຫ້ຂ້ອຍ. ໂດຍ. ໂດຍ. ໂອ້ຍ ຕັ້ງໃຈໃຫ້ລະບ່າວຊື່ໆ. ບໍ່ໄດ້ໄປຫາໝໍໜໍ່ໄມ້ ມື້ອື່ນມີແຕ່ຜັກ. ມາພີ້ ມາພີ້ເນາະ ເອົາໝີ່ໃຫ້ນ້ອງໆເພິ່ນກ່ອນ. ອໍ ໂຕ ສະພາບ ພີ່ນ້ອງເອີຍ ລົດກໍໄດ້ ຮ້າຍກວ່າລົດຫຼາຍປີ ພີ່ນ້ອງເອີຍເນາະ. ເອົາໝີ່ໃຫ້ນ້ອງມາຍນ້ອງທາຍກ່ອນ. ຖື ນີ້ລະ ອັນນີ້ເອົາໄປໃຫ້ນ້ອງເຈົ້າເດີ. ຂອບໃຈ ຖືເອົາກ່ອນ. ໂດຍ ໂດຍ ຖືກ່ອນ ຖືກ່ອນ. ເອົາ ພີ່ນ້ອງເອີຍເນາະ. ໃຈເດີ. ສ່ຳຊິກິນບາດນີ້. ໂດຍ ໃຈ ເນາະ. ທາງນ້ອງເພິ່ນກະຊິພາກັນໄປກິນເຂົ້າເນາະ. ໂດຍ ກິນແລ້ວບໍ່? ກິນເຂົ້າແລ້ວບໍ່? ຍັງ. ຍັງບໍ່ໄດ້ກິນເຂົ້າທ່ຽງບໍ່? ໂດຍ. ໂອເຄ ໂອເຄ ມີຫຍັງກິນເກາະ? ໜໍ່ໄມ້ ໜໍ່ໄມ້ ໜໍ່ໄມ້ກັບນີ້ແຫຼະ. ໂດຍ. ຄັນວ່າຊິກິນກະລວກກິນໝີ່ອີກກະໄດ້ເນາະ. ໂດຍ ໂດຍ. ຢ່າລືມມາໃຫ້ນ້ອງກິນເດີ ຂະໜົມເດີ. ໂດຍ. ໄປ ພໍ້ກັນໃໝ່ເດີ. ເອົາ ສະບາຍດີເດີ ຂອບໃຈຫຼາຍໆເດີ. ໂຊກດີມີແຮງນີ້ເດີ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ສິ່ງໃດໃຫ້ມີ ເຮັດສິ່ງໃດໃຫ້ສຳເລັດ ຄົນເຈັບຢ່າໄດ້ ຄົນໄຂ້ຢ່າມີ. ຂອບໃຈເດີ ທາງ FC ກົດໄລກົດແຊເດີ ຊ່ອງບ່າວລາວນີ້. ໂອເຄ ເອົາ ຂອບໃຈຫຼາຍໆເນາະ. ໂດຍ ຂອບໃຈຄືກັນ. ຂອບໃຈ ຂອບໃຈ ໄວ້ພໍ້ກັນໃໝ່ພີ່ນ້ອງເອີຍເນາະ. ໂດຍ. ຢູ່ດີມີແຮງ ຢູ່ດີມີແຮງ FC ເບິດທຸກຄົນ ຝາກກົດໄລກົດແຊແດ່ເດີພີ່ນ້ອງ. ໄປ ພໍ້ກັນໃໝ່ ສະບາຍດີເດີພີ່ນ້ອງເດີ. ສະບາຍດີ. ບາຍພີ່ນ້ອງ.